ສະບາຍດີໝູ່ເພື່ອນທຸກໆຄົນເດີ ມື້ນີ້ເຮົາຈະມາແຕ້ມແບບເສື້ອເນາະ ຈະເປັນຄໍໃບກ້ວຍແບບນີ້ເນາະ. ຫຼັງຈາກທີ່ໝູ່ເພື່ອນທຸກຄົນເບິ່ງໄປລະ ຢາກເອົາໄປສ້າງໃບແບບໃດກໍໄດ້ໝົດ ແຕ່ມື້ນີ້ເຮົາຈະສ້າງໃນໃບຄືແບບໃນຮູບນີ້ເນາະ ແລ້ວກໍຕໍ່ດ້ວຍກະໂປງຕີນຂອງມັນເນາະ ຕໍ່ດ້ວຍຕີນຂອງມັນ ແມ່ນເຮົາຈະເອົາຄືແບບນີ້. ເພາະວ່າມີຫຼາຍຄົນຖາມມາຫຼາຍເນາະວ່າ ກະໂປງແບບນີ້ຂອງຕີນເສື້ອນີ້ນະ ເຮົາສ້າງແບບໃດຄືວ່າໄດ້ແບບນີ້ເນາະ. ມື້ນີ້ເຮົາຈະມາສ້າງໃຫ້ເບິ່ງເນາະ ເພາະວ່າກໍມີຫຼາຍຄົນອາດຈະສ້າງບໍ່ຄືກັນ ແຕ່ວ່າມື້ນີ້ຊີຈະມາສ້າງໃນແບບທີ່ຊີເຄີຍສ້າງມາເນາະ. ສະນັ້ນເຮົາຈະໄປເບິ່ງນຳກັນເລີຍ. ຄໍໃບກ້ວຍແບບນີ້ ກ່ອນອື່ນໝົດ ໂຕນີ້ຈະເປັນເສັ້ນກາງໜ້າເນາະ ເຮົາຕ້ອງໄດ້ຕໍ່ເຈ້ຍຢູ່ລະ. ອັນນີ້ຍັງບໍ່ໄດ້ຈົ່ງເຈ້ຍເນາະ ຍັງບໍ່ໄດ້ຈົ່ງເຈ້ຍ ສະນັ້ນເຮົາຕ້ອງມາຕໍ່ກາງໜ້າ ເຮົາຈະຕ້ອງມາຕໍ່ເຈ້ຍ. ເວລານີ້ເຮົາຕໍ່ໄດ້ເຈ້ຍລະ ເຮົາຈະມາເຮັດຄໍປີນຂອງມັນກ່ອນ ໃບປີນຂອງມັນກ່ອນ. ໂຕນີ້ຈະເປັນຂ້າງຄໍເນາະ ຂ້າງຄໍໂຕນີ້ຈະເປັນເສັ້ນລາຍປົກກະຕິນີ້ແຫຼະ. ແມ່ນໃຜທີ່ຢາກໄດ້ຄໍກວ້າງ ຄໍບໍ່ກວ້າງກໍເຮັດໄປເນາະ ແຕ່ວ່າໂຕນີ້ຫັ້ນຈະປິ່ນເຂົ້າມາ ໂຕນີ້ເປັນຂ້າງຄໍ ປິ່ນເຂົ້າມາຢູ່ 1 ເຊັນເນາະ 1 ເຊັນນີ້. ຫຼັງຈາກນັ້ນນີ້ຈະເຂົ້າໄປເອົາຕາມມັກ ຫຼືວ່າເອົາຕາມກວ້າງຄໍ ກວ້າງຄໍຜູ້ນີ້ຈະເອົາຢູ່ເຈັດເນາະ ເຈັດແບ່ງເຄິ່ງ ເຮົາກໍໄດ້ສາມເຄິ່ງແບບນີ້ເນາະ. ທີນີ້ກາງໜ້າເນາະ ກວ້າງທັງໝົດແມ່ນເຈັດ ແລ້ວເຮົາແບ່ງເຄິ່ງ ເຮົາໄດ້ແຕ່ສາມ. ເວລານີ້ເຮົາໄດ້ໂຕທີ່ເຮົາຈະປິ່ນໄປຫາຄໍຫຼັງລະ ແລ້ວເຮົາຈະມາເອົາໂຄ້ງຄໍຫຼັງນຳກັນເລີຍເນາະ ມັນຈຶ່ງບໍ່ງົງ. ນີ້ ເຮົາຈະເອົາແຜ່ນຫຼັງມາຕໍ່ໃສ່ກັນແບບນີ້. ແລ້ວໂຕນີ້ເປັນໂຕກວ້າງຄໍນີ້ ຕິດສະກອດໃຫ້ເລີຍ. ເຮົາຈະໂຄ້ງຄໍ ໂຄ້ງຄໍນີ້ໂຄ້ງຕາມມັກເນາະ. ແຕ່ວ່າທາງຫຼັງນີ້ ປະເພດມີຄໍນີ້ບໍ່ຕ້ອງເອົາເລິກຫຼາຍເນາະ. ຂຶ້ນແຕ່ນີ້ມາ 1 ເຊັນ ຫຼືວ່າເກືອບ 1 ເຊັນ. ສົມມຸດເຮົາເອົາກວ້າງຄໍຫຼາຍ ເຮົາກໍບໍ່ເອົາຂຶ້ນຮອດ 1 ເຊັນເນາະ ແຕ່ວ່າບໍ່ກວ້າງຄືໂຕນີ້ ໃຫ້ຂຶ້ນແຕ່ນີ້ມາ 1 ເຊັນເນາະ. ຫຼັງຈາກນີ້ເຮົາໄດ້ໂຕຄໍຫຼັງລະ ເຮົາຈະມາແທກວ່າໄດ້ຈັກນິ້ວ. ໂຕນີ້ຂຶ້ນໄປວ່າໄດ້ຈັກນິ້ວເນາະ ປຶບ ປຶບ 3 ນິ້ວ 8 3 ນິ້ວ 8 ເນາະ ເຮົາຂຽນໄວ້ 3 ນິ້ວ 8 ແບບນີ້. ແລ້ວເຮົາຈະມາຕໍ່ດ້ວຍລະບາຍຄໍໃບຂອງມັນ. ຕໍ່ດ້ວຍລະບາຍຄໍຂອງມັນໂຕນີ້ເນາະ. ຄໍໂຕນີ້ຂອງມັນແມ່ນ ເຮົາຢາກສ້າງແບບໃດກໍສ້າງເນາະ ແຕ່ວ່າກ່ອນອື່ນແມ່ນເຮົາຈະມາເຮັດຕາມ ເລິກຄໍນີ້ເອົາຢູ່ 7.5 ເນາະ ສະຫຼຽງລົງມາເລີຍ ຫຼືວ່າແມ່ນໃຜທີ່ມີເລິກຄໍຂອງຕົວເອງຫັ້ນ ກໍສາມາດເອົາໄດ້ເນາະ. ໂຕນີ້ຈະເອົາສະຫຼຽງລົງມານີ້ເລີຍ 7.5 ຢູ່ນີ້ ຢູ່ 1 ເຊັນນີ້ເນາະ ລົງມາເລີຍ 7.5 7.5 ນີ້ຈະເປັນມາດຕະຖານເລີຍເນາະ. ແມ່ນໃຜທີ່ກຳລັງເບິ່ງຈະສ້າງຕາມມາດຕະຖານ ຫຼືວ່າສົມມຸດວ່າຂອງຕົວເອງຫັ້ນບໍ່ມັກເລິກ ເອົາແຕ່ສາມແຕ່ສີ່ເທົ່າໃດກໍໄດ້ເນາະ. ສົມມຸດວ່າຍາວໜ້າຂອງເຮົາຢູ່ນີ້ ແລ້ວເຮົາກໍລົງມາຕາມໃຈເຮົາມັກເລີຍ. ແຕ່ວ່າໂຕນີ້ຈະສ້າງເປັນມາດຕະຖານໃຫ້ແລ້ວເນາະ 7.5 ນີ້ພໍດີງາມເນາະ. ຫຼັງຈາກນີ້ເຮົາຈະຂີດຊື່ໂຕນີ້ກ່ອນ ຂີດຊື່ໂຕນີ້ ໂຕນີ້ເປັນເສັ້ນຄໍປີນເດີ ເສັ້ນຄໍປີນເດີ. ຄຳວ່າປີນນີ້ເປັນເສັ້ນທີ່ເຮົາຊິພັບໄປກັອບປີ້ມັນເນາະ. ເວລານີ້ເຮົາໄດ້ເສັ້ນນີ້ລະ ແລ້ວເຮົາຈະມາແຕ້ມລະບາຍຂອງມັນ. ເລິກຄໍແມ່ນ 7.5 ເນາະ ເປັນພື້ນຖານ. ແຕ່ວ່າຄືໂຕນີ້ລະມັນຈະປ້າຍມາຫາ ໂຕນີ້ຈະເປັນອອກປ້າຍໆເນາະ ອອກປ້າຍໆຢູ່ນີ້. ເລື່ອງປ້າຍນີ້ເຮົາຊິປ້າຍໄກຫຼາຍສ່ຳໃດເຮົາກໍປ້າຍໄປ ປ້າຍໄປປະມານນີ້ ໄປຫາແຖວແອວ ຫຼືວ່າຫາແຖວໃດກໍໄດ້ໝົດ. ນີ້ າໄປຕໍ່ເຈ້ຍໃຫ້ມັນສຸດເລີຍ. ມັນຈະປ້າຍມາເລີຍ ແຕ່ເລິກຄໍຂອງມັນຢູ່ 7.5 ເນາະ. ແມ່ນໃຜຊິປ້າຍມາທາງນີ້ ສາມາດປ້າຍໂຄ້ງໄດ້ຄືກັນເນາະ. ຫຼັງຈາກເຮົາໄດ້ຄໍແລ້ວ ເຮົາສາມາດປ້າຍໂຄ້ງກໍໄດ້ຄືກັນ ແຕ່ວ່າດຽວນີ້ເຮົາຈະປ້າຍຊື່ກ່ອນ. ເວລານີ້ເຮົາຢາກປ້າຍມາຮອດໃສ ເຮົາກໍປ້າຍໄປ. ຄືດັ່ງໂຕນີ້ເຮົາຈະປ້າຍມາຮອດແຕ່ ບໍ່ຮອດແອວເນາະ ບໍ່ຮອດແອວ ແຕ່ວ່າກາຍເທິງແອວມາໜ້ອຍໜຶ່ງ ເຮົາຈະປ້າຍຮອດແຕ່ທາງນີ້ ແລ້ວເຮົາຈະມາຕໍ່ດ້ວຍລະບາຍ. ມາສ້າງໂຕນີ້ມາ ມັນຈະເລີ່ມໃຫຍ່ເນາະ ແຕ່ໂຕນີ້ເຂົ້າໄປມັນຈະເລີ່ມນ້ອຍ. ເລື່ອງໃຫຍ່ນີ້ເຮົາຈະເອົາຢູ່ ແລ້ວແຕ່ຜູ້ມັກເດີ. ໂຕນີ້ນີ້ເຮົາຈະເອົາຢູ່ 7 ເຊັນເນາະ 7 ເຊັນ. ເອົາແຕ່ 6 ເຊັນເອົາ ຕັ້ງແຕ່ບ່ອນກວ້າງຄໍນີ້ເຂົ້າມາ 6 ເຊັນເນາະ 6 ເຊັນແລ້ວສາມາດຂີດຕາມມັກໄດ້. ໂຕນີ້ຈະຮອດແຖວໆບ່າໜ້າກໍພໍເນາະ ແລ້ວເຮົາຈະໂຄ້ງລັກສະນະແບບນີ້ ແລ້ວຈະໄດ້ໃບຄໍ. ໂຕນີ້ສາມາດແອນ ສາມາດຊື່ແບບໃດກໍໄດ້ເດີ. ເວລານີ້ເຮົາໄດ້ແລ້ວເນາະ. ເຮົາຈະໄດ້ລະ ເຮົາຈະຕັດທາງຫຼັງມັນອອກ ແລ້ວເຮົາຈະມາສ້າງຕົວປີນ. ໂຕນີ້ມີແຕ່ເຮົາແຕ້ມເນາະ ເຮົາແຕ້ມເຂົ້າຢູ່ເບື້ອງນີ້ໃຫ້ເຮົາເບິ່ງວ່າມັນເປັນຮູບຮ່າງແບບນີ້ເທົ່ານັ້ນ. ແມ່ນໃຜມັກແບບໃດກໍແຕ່ງເອົາເນາະ ແມ່ນໃຜມັກແບບລັກສະນະໂຄ້ງແບບນີ້ ກໍເຮັດໄດ້ຄືກັນໝົດເນາະ. ເດ ເຮົາຊິໂຄ້ງແບບນີ້ ຫຼືວ່າເຮົາຊິໂຄ້ງແບບນີ້ກໍໄດ້ໝົດ. ແລ້ວເວລານີ້ເຮົາຈະມາປີນ ເຮົາຈະມາທັບເສັ້ນນີ້. ຕົວນີ້ເປັນເສັ້ນທີ່ເຮົາທັບເນາະ. ຄໍແບບນີ້ເຮົາຈະສ້າງຢູ່ໃນຕົວເລີຍເນາະ. ເວລານີ້ເຮົາໄດ້ລະ ເຮົາຈະໄປກັອບປີ້ນະ. ໜຶ່ງ ເຮົາຕ້ອງກິ້ງເສັ້ນນີ້ ກິ້ງໃຫ້ເຮົາຮູ້ເນາະ ແລ້ວກິ້ງເສັ້ນນີ້. ສົມມຸດວ່າເສັ້ນນີ້ເຮົາພໍໃຈແລ້ວ ເຮົາກໍກິ້ງໄປເນາະ ຫຼືວ່າເຮົາກິ້ງກ່ອນ ຈັກໜ້ອຍເຮົາເຂົ້າໄປແຕ່ງນຳຫຼັງກໍຍັງໄດ້. ໂອເຄ ເວລານີ້ເຮົາໄດ້ລະ ເຮົາຈະແຜ່ມັນອອກມາແບບນີ້ ແລ້ວເຮົາຈະເຫັນມັນຢູ່ເບື້ອງນີ້ ເຮົາຈະໄປແຕ້ມມັນ. ຕົວນີ້ເຮົາຈະມາກັອບປີ້ເນາະ ເມື່ອກີ້ເຮົາກິ້ງເສັ້ນນີ້ມາໃສ່ນີ້ລະ ເຮົາຈະມາກັອບປີ້. ແມ່ນໃຜທີ່ສົນໃຈບັນທັດນີ້ກໍສັ່ງໄດ້ເນາະ ໃຊ້ໄດ້ດີຫຼາຍ. ເວລານີ້ເຮົາກັອບປີ້ໄດ້ລະ. ເລືອກບ່ອນນີ້ ເຮົາກັອບປີ້ໄປ ຫຼືວ່າເຮົາມາສ້າງເສັ້ນນີ້ກ່ອນກໍໄດ້ ຕັ້ງແຕ່ອັນນີ້ຂຶ້ນເທິງນີ້ ເປັນບ່ອນທີ່ເຮົາປີນຄໍ. ຂີດຊື່ໆເນາະ ຂີດຊື່ໆ ແລ້ວທາງຫຼັງເມື່ອກີ້ເຮົາໄດ້ 3.2 ນີ້ ຕົວຂຶ້ນໄປນີ້ໄດ້ມາຈາກຕົວໂຄ້ງຫຼັງນີ້ເນາະ 3 ນິ້ວກັບ 8 ຂີດ. ເຮົາຈະໄດ້ 3 ນິ້ວກັບ 8 ຂີດ ສະນັ້ນເຮົາຈະຂີດຂຶ້ນ ດຽວນີ້ອອກໄປນີ້ 3.8 ແບບນີ້ ແລ້ວໃຫ້ທຸກຄົນວາງຕັ້ງສາກເນາະ ຕັ້ງສາກຄືດັ່ງທີ່ເຄີຍສອນແຫຼະ ຄືເສັ້ນຕົວນີ້ເນາະ ເສັ້ນຂີດຕົວນີ້ຢູ່ໃສກໍໄດ້ ຢູ່ນີ້ກໍໄດ້ ແຕ່ວ່າໃຫ້ມັນຊື່ກັບເສັ້ນສໍທາງລຸ່ມເນາະ ແລ້ວເຮົາຈະຂີດຈັ່ງຊີ້ ເຮົາຈະຕັ້ງສາກ ແລ້ວໃບຄໍມາດຕະຖານຂອງພວກຄໍແບບນີ້ແມ່ນ 8 ເຊັນເນາະ. ຫຼັງຈາກແມ່ນໃຜທີ່ວ່າຮູ້ສຶກວ່າ 8 ເຊັນນີ້ມັນນ້ອຍ ຢາກໄດ້ໃຫຍ່ກວ່ານີ້ກໍສາມາດເຮັດໄດ້ຕາມມັກເນາະ. ເວລາ 8 ເຊັນນີ້ຢູ່ນີ້ ເຮົາຈະໂຄ້ງເສັ້ນນີ້ເລີຍ. ແບບນີ້ເນາະ ແລ້ວເຮົາຈະໄດ້ໃບປິ່ນ ທີນີ້ເຮົາຈະໄດ້ຂອງມັນລະ. າໄທໄດ້ເດ້ ໂອເຄ. ເສັ້ນນີ້ແມ່ນ ເສັ້ນນີ້ເປັນເສັ້ນປີນເນາະ ເສັ້ນຄໍປີນຄືວ່າເນາະ. ແລ້ວເຮົາພັບໂຕນີ້ ແລ້ວເຮົາຈະໄປ ໂຕນີ້ເປັນເສັ້ນທີ່ເຮົາແຕ້ມໄວ້ເບິ່ງວ່າເຮົາມັກປະມານນີ້ເນາະ. ເຮົາກໍແຕ້ມຕາມໃຈເລີຍ ສາມາດແຕ້ມແບບໃດກໍໄດ້ໝົດເນາະ. ແລ້ວເຮົາກໍມາກັອບປີ້ໃສ່ເບື້ອງນີ້ ແລ້ວພັບເສັ້ນນີ້ ແລ້ວເຮົາໄປກັອບປີ້ ແລ້ວເຮົາກໍມາແຕ້ມເບິ່ງວ່າເຮົາມັກບໍ່. ຖ້າບໍ່ມັກ ເຮົາສາມາດແປງໄດ້ເນາະ. ຈະເປັນມົນ ຈະເປັນແບບໃດກໍໄດ້ ເປັນໃບກ້ວຍໃບຫຍັງກໍໄດ້ໝົດເນາະ. ແຕ່ວ່າໂຕນີ້ຈະເອົາໃນລັກສະນະແບບນີ້ ຫຼືວ່າແມ່ນໃຜບໍ່ຢາກໂຄ້ງໂຕນີ້ ສາມາດຊື່ແບບນີ້ໄດ້ເນາະ ສາມາດຊື່ໄດ້ເນາະ. ແຕ່ວ່າໂຕນີ້ໃຫ້ແນະນຳໃຫ້ໂຄ້ງມາໄລຍະໜຶ່ງກ່ອນ ແລ້ວກໍຊື່ແບບນີ້ໄດ້ໝົດເນາະ. ຈະຊື່ຈະໂຄ້ງແບບໃດກໍໄດ້. ໃບຄໍນີ້ຂຶ້ນໄປແມ່ນ 8 ເຊັນເນາະ ມາດຕະຖານເລີຍ. ເວລານີ້ເຮົາພໍໃຈໃນແບບນີ້ລະ. ດຽວນີ້ເຮົາຈະຕັດເນາະ ຕັດແລ້ວຈະມາປ້າຍໃຫ້ເບິ່ງ. ດຽວນີ້ແມ່ນໃຜທີ່ຍັງຮຽນໃໝ່ໆຫັ້ນ ບາງເທື່ອຍັງບໍ່ທັນຮູ້ເສື້ອອັນນີ້ເນາະ. ເວລາປະກອບນີ້ຈະປະກອບ ແລ້ວແຕ່ຜູ້ຈະເຮັດຄືຮາວາຍກໍໄດ້ ຜູ້ຈະປະກອບເປັນຢູ່ໃນໂຕເລີຍກໍໄດ້ເນາະ. ເສັ້ນນີ້ເປັນເສັ້ນປີນ ໝາຍຄວາມວ່າເປັນເສັ້ນທີ່ເຮົາພັບ ເປັນເສັ້ນທີ່ເຮົາພັບລະໃບເສື້ອແບບນີ້ເນາະ. ຕົວນີ້ເປັນເຮົາຕໍ່ຄໍ ເສັ້ນນີ້ເຮົາຈະເອົາມາຕໍ່ກັບເສັ້ນນີ້ ແບບນີ້. ແມ່ນໃຜທີ່ເຮັດມາມັນກາຍກໍແປງໃສ່ໄດ້ເນາະ. ເຮົາຈະມາປີ້ນຄໍເບິ່ງ ເດ້ ມັນຈະເປັນຄໍປີ້ນແບບນີ້ເນາະ. ແລ້ວຕົວນີ້ແນະນຳໃຫ້ເອົາແຍກຕື່ມໜ້ອຍໜຶ່ງເນາະ. ຄຳວ່າແຍກແມ່ນເວລາເຮົາໃສ່ແລ້ວມັນຈະ ຄໍມັນຈຶ່ງບໍ່ຈ່ອງເນາະ. ແຍກຕົວນີ້ ແຍກ ໜຶ່ງ ແຍກຄືຮາວາຍແຫຼະເນາະ. ແມ່ນໃຜທີ່ເຄີຍຮຽນຮາວາຍມາອາດຈະຮູ້ເນາະ. ຖ້າເຮົາເຮັດທາງຫຼັງໂຄ້ງແລ້ວ ເຮົາບໍ່ຈຳເປັນເປັນແຍກກໍໄດ້ ແຕ່ຕົວນີ້ເຮົາເຮັດຊື່ເນາະ ເຮົາຈະໄປແຍກໜ້ອຍໜຶ່ງ ໃຫ້ເວລາເຮົາໃສ່ແລ້ວເສື້ອມັນພັບກັບຄືນແລ້ວມັນຈຶ່ງບໍ່ຈ່ອງທາງຫຼັງເນາະ. ເວລາເຮົາແຍກໄດ້ລະ ເຮົາຈະມາແປງຄືນໃຫ້ງາມໆ. ນີ້ເນາະ ຈະໄປໃສ່ຫຸ່ນໃຫ້ເບິ່ງ. ຕົວນີ້ຖ້າມັນກາຍຄືຂອງສີດຽວນີ້ເນາະ ເຮົາກໍຕັດເນາະ ເຮົາຈະຕັດມັນອອກ ໃຫ້ມັນຊື່ກັບເສັ້ນຫຼັງມາເລີຍ. ແລ້ວເສັ້ນນີ້ເປັນເສັ້ນປີນ ປຶບ ປຶບ ແລ້ວນີ້ເຮົາຈະໄດ້ຄໍເນາະ. ເສັ້ນນີ້ເປັນເສັ້ນປີນເນາະ ອັນນີ້ຈະເປັນໂຕເສື້ອ. ອະທິບາຍມັນຊິ ຕົວນີ້ຈະເປັນຄໍປີນເນາະ ມັນເປັນເຈ້ຍແລ້ວມັນອອກລັກສະນະແບບນີ້ເດ້. ຕົວນີ້ເປັນເສັ້ນກາງໜ້າເສື້ອ ຕົວນີ້ມັນຈະອອກລັກສະນະປ້າຍໜ້ອຍໜຶ່ງ. ແມ່ນໃຜທີ່ຢາກປ້າຍມາຮອດເສັ້ນແອວ ຫຼືວ່າກາຍເສັ້ນແອວ ຫຼືວ່າຈາມຕີນເລີຍກໍ ສາມາດປ້າຍໄປໄດ້ເນາະ ແຕ່ວ່າໂຕນີ້ເຮົາຊິເອົາແຕ່ສ່ຳນີ້. ຂໍປິ່ນແບບນີ້ ລະບາຍນີ້ຢາກເຮັດຊື່ກໍໄດ້ ໂຄ້ງກໍໄດ້ ແຕ່ວ່າວິທີເຮັດປິ່ນມັນຈະເປັນແບບນີ້ເນາະ. ໂຕນີ້ກໍແມ່ນວິທີເຮົາສ້າງຄໍ ຄໍໂຕນີ້ມັນແຜ່ນດຽວກັນເລີຍເນາະ ມີແຕ່ເຮົາໄປເຂົ້າສາບມາແບບນີ້ ແລ້ວເຮົາຈະໄປຕໍ່ດ້ວຍຕີນມັນເນາະ ລະ.